ເວລາໄປຮ່ວມຝຶກອົບຮົມນີ້ ເຂົາພາເຮັດຫຍັງ? ໄປຝຶກອົບຮົມໄລຍະສັ້ນ ໄປເຂົ້າຄ້າຍ ໄປເຂົ້າຄອສຫັ້ນນະ 2 ທິດ 3 ທິດນີ້ນະ. ທັກສະທີ່ເຂົາເຈົ້າສອນນີ້ກໍຈະເປັນທັກສະທີ່ສຳລັບນ້ອງ ນ້ອງເອີ້ນມັນວ່າເປັນ life skill ນຳກໍໄດ້ເນາະ. ກໍຄືທັກສະຄວາມເປັນຜູ້ນຳ ຫຼືວ່າ life skill ກໍຈຳເປັນຕໍ່ຊີວິດອີ່ຫຼີ ແລ້ວກໍເຮັດໃຫ້ເຮົາແບບວ່າມີຄວາມຄິດ ຕັກກະຄວາມຄິດເຮົາມັນກວ້າງຂວາງຂຶ້ນ. ນອກຈາກຮຽນຈົບທັງສາຍປະລິນຍາຕີ ປະລິນຍາໂທແລ້ວ ເຄີຍໄດ້ໄປຮ່ວມຝຶກອົບຮົມຢູ່ຕ່າງປະເທດມາບໍ່? ໄປທັງໝົດຢູ່ 38 ປະເທດ. 38 ປະເທດ. ໂດຍ. ສຳລັບນ້ອງເອງເນາະ ກັບ 33 ປະເທດ. ນ້ອງສະໝັກຂໍທຶນໄປຮ່ວມຝຶກອົບຮົມໄລຍະສັ້ນ ຕ່ຳສຸດຈັກທິດ ສູງສຸດຈັກເດືອນ? 3 ວັນ 5 ວັນ 7 ວັນ 10 ວັນ. ຢາກໃຫ້ຕົວເອງພັດທະນາດ້ານຄວາມຄິດ ຄວາມຮູ້ ແລະ ທັກສະ ຄວນເອົາຕົວເອງ ກຽມຕົວເອງແບບໃດ ແລະ ເອົາຕົວເອງໄປຢູ່ໃນສະພາບແວດລ້ອມແບບໃດ? ຢາກຝາກໃຫ້ໄວໜຸ່ມເລີຍ. ຄວາມຫວັງອັນສູງສຸດຂອງພໍ່ແມ່ຄືຢາກເຫັນລູກໃຫຍ່ມາແລ້ວເພິ່ງຕົນເອງໄດ້ ກຸ້ມຕົນເອງໄດ້ ບໍ່ເປັນພາລະໃຫ້ພໍ່ກັບແມ່. ມື້ນີ້ຂ້າພະເຈົ້າໄດ້ຢູ່ກັບໄວໜຸ່ມສອງຄົນທີ່ເພິ່ງຕົວເອງ ແລະ ຮຽນຈົບມາຈາກຕ່າງປະເທດ. ເຮົາຊິມາຖາມເພິ່ນວ່າເພິ່ນເຮັດຫຍັງ ແລະ ເຮັດແນວໃດຈຶ່ງຈະເພິ່ງຕົວເອງໄດ້. ໂອເຄ ຂໍໃຫ້ນ້ອງຜູ້ທີໜຶ່ງແນະນຳຕົວເອງ ຊື່ວ່າ? ສະບາຍດີອາຈານ, ນ້ອງຊື່ ແກ້ວປັນຍາ ແສງສຸລິວົງ. ປັດຈຸບັນນີ້ແມ່ນເຮັດສູນພາສາ ແລະ ທັກສະຢູ່ປາກເຊ ຊື່ວ່າ ປາກເຊອາຄາເດມີ. ຂ້າພະເຈົ້າຊື່ ນົກມະນີ ພົງໄພວັນ ເປັນຜູ້ຮ່ວມກໍ່ຕັ້ງບໍລິສັດ Elements and Partners ເຊິ່ງວ່າເປັນບໍລິສັດທີ່ປຶກສາ ແລ້ວກະອີກອັນໜຶ່ງກໍຄື Asia Connect ເຊິ່ງວ່າກໍເປັນທີ່ປຶກສາ ເນັ້ນໆ ຫຼັກໆ ກໍຄືການພັດທະນາເລື່ອງທັກສະຂອງໄວໜຸ່ມ. ສະແດງວ່າພວກນ້ອງກຸ້ມຕົວເອງໄດ້ເນາະ ດຽວນີ້ນະ? ແມ່ນ. ເພິ່ງຕົວເອງໄດ້ແລ້ວ? ເພິ່ງຕົວເອງ. ຫຼືວ່າສາມາດຊ່ວຍພໍ່ຊ່ວຍແມ່ໄດ້ບາງເດືອນ? ລ້ຽງຄອບຄົວເລີຍ ສຳລັບນ້ອງເອງ. ລ້ຽງຄອບຄົວໄດ້ເລີຍເນາະ. ໂອເຄ ອາຈານຢາກຖາມບັດນີ້ ພວກນ້ອງຮຽນຈົບອີ່ຫຍັງມາ ຈຶ່ງຄ່ອຍໄດ້ມີຄວາມຄິດແບບນີ້ ເພິ່ງຕົວເອງແບບນີ້? ທຳອິດຮຽນແພດກ່ອນ, ຈົບແພດແລ້ວກໍໄປເປັນອາຈານສອນຢູ່ໂຮງຮຽນແພດ 4 ປີ, ຕອນນັ້ນເປັນອາຈານອາສາສະໝັກ. ແລ້ວຫຼັງຈາກນັ້ນກໍໄດ້ໄປຮຽນຕໍ່ປະລິນຍາໂທຢູ່ອົດສະຕຣາລີ ເປັນສາຍການສຶກສາ. ສາຍການສຶກສາ. ໂດຍ. ລົງເລິກທາງດ້ານການສຶກສາເລີຍ. ໂດຍ ແມ່ນ. ນອກຈາກຮຽນຈົບທັງສາຍປະລິນຍາຕີ ປະລິນຍາໂທແລ້ວ ເຄີຍໄດ້ໄປຮ່ວມຝຶກອົບຮົມຢູ່ຕ່າງປະເທດມາບໍ່? ໄປທັງໝົດຢູ່ 38 ປະເທດ. 38 ປະເທດ. ໂດຍ. ແຕ່ວ່າໄປຕົວທີ່ໄດ້ທຶນສະໜັບສະໜູນທັງໝົດແມ່ນ 19 ປະເທດ. ເອົາ ໄດ້ທຶນສະໜັບສະໜູນ 19 ປະເທດ ສະແດງວ່ານ້ອງສະໝັກຂຽນແບບຟອມ ຂໍທຶນໄປຮ່ວມຝຶກອົບຮົມໄລຍະສັ້ນ ຕ່ຳສຸດຈັກທິດ ສູງສຸດຈັກເດືອນ ໄປຝຶກອົບຮົມນີ້? ກໍມີຕັ້ງແຕ່ 3 ວັນ, 3 ວັນ 5 ວັນ 7 ວັນ 10 ວັນ, 1 ອາທິດ 2 ອາທິດ ເດືອນ 2 ເດືອນກໍມີ. 19 ທຶນຫັ້ນໃດ. ໂດຍ ແລ້ວກໍມີເທິງແບບເປັນຍາວໆ. ໂດຍ. ແລ້ວນ້ອງເດ ນ້ອງຮຽນຈົບຫຍັງມາ? ສຳລັບນ້ອງເນາະ ແມ່ນນ້ອງຮຽນຈົບປະລິນຍາຕີ ແມ່ນພົວພັນສາກົນ ຢູ່ດອນນົກຄຸມນີ້ ແລ້ວກະມີໂອກາດໄດ້ໄປຮຽນກົດໝາຍຢູ່ຍີ່ປຸ່ນນຳປີໜຶ່ງ ໃນຊ່ວງທີ່ວ່າເຮົາຮຽນຢູ່ນິຕິສາດ ລັດຖະສາດ ແລ້ວກະ ກໍຄືໄປທຶນດຽວກັນກັບອັນເອື້ອຍແກ້ວເນາະ ກໍຄືໄປອົດສະຕາລີ ຮຽນຈົບ University of Melbourne ເຊິ່ງວ່າຮຽນວ່າເລື່ອງ Development Studies ກໍຄືການພັດທະນາ. ໂດຍ. ແລ້ວອັນນີ້ແມ່ນເລື່ອງຮຽນ academic ເນາະ. ໂດຍ. ບັດນີ້ໂຕໄປຮ່ວມຝຶກອົບຮົມ ນ້ອງໄປມາຈັກປະເທດ? ສຳລັບນ້ອງເອງເນາະ ກັບ 33 ປະເທດ. ຊິຖາມກ່ອນວ່າ ເວລາໄປຮ່ວມຝຶກອົບຮົມນີ້ ເຂົາພາເຮັດຫຍັງ? ໄປຝຶກອົບຮົມໄລຍະສັ້ນ ເຂົາເອີ້ນໄປເຂົ້າຄ້າຍ ໄປເຂົ້າຄອສຫັ້ນນະ 2 ທິດ 3 ທິດນີ້ນະ. ໂດຍ. ເຂົາພາເຮັດຫຍັງ? ເອົາ ແກ້ວ ເຂົາພາເຮັດຫຍັງ? ຂອງນ້ອງສ່ວນໃຫຍ່ເລີຍນີ້ແມ່ນພັດທະນາທັກສະພາວະຜູ້ນຳໃຫ້ກັບໄວໜຸ່ມ. ໂປຣແກຣມທີ່ນ້ອງໄປເປັນໂປຣແກຣມສຳລັບໄວໜຸ່ມເກືອບວ່າ 90 ເປີເຊັນເລີຍ. ແລ້ວກະທັກສະທີ່ເຂົາເຈົ້າສອນນີ້ກໍຈະເປັນທັກສະທີ່ສຳລັບນ້ອງ ນ້ອງເອີ້ນມັນວ່າເປັນ life skill ນຳກໍໄດ້ເນາະ. ເພາະເປັນທັກສະທີ່ບໍ່ຈຳເປັນຕ້ອງເປັນໄວຜູ້ນຳເທົ່ານັ້ນທີ່ວ່າຕ້ອງມີຫັ້ນນະ. ນ້ອງຄິດວ່າມັນຈະເປັນຜົນປະໂຫຍດດີຫຼາຍກັບທຸກຄົນ ຖ້າວ່າເຮົາມີທັກສະຕົວນີ້ ກໍຈຶ່ງວ່າເຮັດໃຫ້ນ້ອງຫັ້ນມາເຮັດສູນຢູ່ປາກເຊ ໃນການເອົາທັກສະພາວະຜູ້ນຳນີ້ເຂົ້າມານຳ. ແຕ່ວ່າເວລາທີ່ວ່າເຮົາເວົ້າຄຳວ່າທັກສະພາວະຜູ້ນຳນະ ຫຼາຍຄົນກໍມັກຈະຮູ້ສຶກວ່າ ເຮີ້ຍ ມັນໄກໂຕ ມັນບໍ່ທັນແມ່ນເນາະ. ກໍຢາກໃຫ້ທຸກຄົນຮູ້ໄວ້ເລີຍໃນທີ່ນີ້ວ່າ ທັກສະພາວະຜູ້ນຳແມ່ນ for everyone ເນາະ ສຳລັບທຸກໆຄົນເລີຍ ແລະ ມັນຈະຊ່ວຍເຮັດໃຫ້ຊີວິດເຮົາຫັ້ນດີຂຶ້ນທຸກໆມື້. ໂອເຄ ກໍຄືດີຂຶ້ນທັງເຮັດໃຫ້ໃນຄອບຄົວເຮົາມີຄວາມສຸກກັນເອງ ແລ້ວກະພາຍນອກ ແລ້ວກະເຮັດໃຫ້ຊີວິດເຮົາດີຂຶ້ນ ຫາເງິນກໍໄດ້ດີຂຶ້ນຄືກັນ. ສະແດງວ່າ ສຸຂະພາບກໍດີຂຶ້ນ. ທັງຊຸດຄວາມຄິດ ທັງຄວາມຮູ້ ທັກສະຕ່າງໆກໍໄດ້ມາ ແລ້ວກໍເຮັດໃຫ້ເຮົາມີທັດສະນະຄະຕິທີ່ດີໃນສັງຄົມ ແລະ ກໍຢູ່ຮ່ວມກັບຄອບຄົວພ້ອມ. ແມ່ນ. ແລະ ນົກເດ ນ້ອງໄປຮ່ວມຝຶກອົບຮົມ 33 ປະເທດ ເຂົາສອນອີ່ຫຍັງແດ່ເວລາໄປເຂົ້າຄ້າຍເຂົ້າແຄມ? ກະຫຼັກໆກະຄ້າຍໆເອື້ອຍແກ້ວນີ້ເນາະ ທີ່ເວົ້າວ່າ ກະຄືເຮົາຈະໄດ້ຮຽນຮູ້ເລື່ອງ leadership skill ກໍຄືທັກສະຄວາມເປັນຜູ້ນຳ ຫຼືວ່າ life skill ກໍຈຳເປັນຕໍ່ຊີວິດອີ່ຫຼີ ແລ້ວກໍເຮັດໃຫ້ເຮົາແບບວ່າ ມີຄວາມຄິດ ຕັກກະຄວາມຄິດເຮົາມັນກວ້າງຂວາງຂຶ້ນ. ເອົາໂຈດມາໃຫ້ເຮົາ ແລ້ວເຮົາຈະໄດ້ເຮັດວຽກເປັນກຸ່ມຈາກຫຼາຍປະເທດ ແລ້ວເຮົາກໍມາແກ້ບັນຫານຳກັນຊີ້ນະ. ໂຕນີ້ມັນກໍເຮັດໃຫ້ເຮົາ ຕັກກະຄວາມຄິດເຮົາມັນກໍກວ້າງ. ສະແດງວ່າຈາກການເຂົ້າຄ້າຍ ຫຼື ເຂົ້າແຄມ ໜຶ່ງໄດ້ພົບເພື່ອນທີ່ຫຼາກຫຼາຍ ໂດຍ ຫຼາກຫຼາຍມຸມມອງ, ຝຶກການເຂົ້າສັງຄົມ social skill ແມ່ນ ແລະ ເວລາເຮັດວຽກເປັນກຸ່ມໄດ້ຝຶກເລື່ອງການຄິດວິເຄາະ ໂດຍ ການນຳສະເໜີໄອເດຍ ແລະ ການເຄົາລົບຄວາມຄິດເຊິ່ງກັນແລະກັນ ແມ່ນບໍ່? ແມ່ນອາຈານ. ໂອເຄ ໂດຍສະເພາະແມ່ນ ຄືມາຈາກຫຼາຍປະເທດແຮງ ອາຈານ ຄື cultural ກໍ different ເນາະ ເລື່ອງວັດທະນະທຳຕ່າງໆ ຫຼືວ່າການໃຊ້ຊີວິດກໍຕ່າງກັນ ແລ້ວເຮົາກໍຈະໄດ້ເຫັນມຸມມອງວ່າ ເຂົາເຈົ້າຄິດຈັ່ງຊີ້. ບາງເທື່ອ ຍົກຕົວຢ່າງວ່າບາງອັນເນາະ ທີ່ເຮົາເຫັນວ່າມັນເປັນເລື່ອງໜ້າອາຍນະ ແຕ່ສຳລັບຕ່າງປະເທດເຂົາເຈົ້າເບິ່ງວ່າ ອຸ້ຍ ໂຕນີ້ມັນເປັນແຮງຈູງໃຈໄດ໋ຊີ້ນະ ໃຫ້ກັບເຂົາເຈົ້າວ່າ ອຸ້ຍ ຄັນເຈົ້າເປັນຈັ່ງຊີ້ ເລື່ອງບາງເລື່ອງທີ່ເຈົ້າບໍ່ກ້າເລົ່າ ຄິດວ່າມັນເປັນເລື່ອງໜ້າອາຍ ແຕ່ສຳລັບເຂົາພັດເປັນເລື່ອງສ້າງແຮງຈູງໃຈ. ແມ່ນ ອັນນີ້ແຫຼະ ມັນເຮັດໃຫ້ເຮົາວ່າ ເອີຍ ມັນເຮັດໃຫ້ເຮົາຄິດໄດ້ຫັ້ນນະ ວ່າ ເອີຍ ມັນຈະມີຄົນທີ່ພ້ອມຈະສະໜັບສະໜູນເຮົາຕະຫຼອດ. ໂອເຄ ພວກນ້ອງຢາກຝາກຫຍັງໃຫ້ໄວໜຸ່ມບໍ່ ວ່າຖ້າຫາກວ່າຢາກໃຫ້ຕົວເອງພັດທະນາດ້ານຄວາມຄິດ, ຄວາມຮູ້ ແລະ ທັກສະ ຄວນເອົາຕົວເອງ ກຽມຕົວເອງແບບໃດ ແລະ ເອົາຕົວເອງໄປຢູ່ໃນສະພາບແວດລ້ອມແບບໃດ? ຢາກຝາກໃຫ້ໄວໜຸ່ມເລີຍ ໂດຍສະເພາະຄັນຢາກໄດ້ຫຍັງກໍໄດ້ໄປຮຽນຕ່າງປະເທດ ຫຼື ໄປຝຶກອົບຮົມໄລຍະສັ້ນແບບພວກນ້ອງນີ້ນະ. ແມ່ນ ນ້ອງຄິດວ່າອັນທີ່ສຳຄັນທີ່ສຸດແມ່ນເຮົາຫັ້ນນະ ຕ້ອງເປັນຄົນທີ່ຢາກດ້ວຍຕົວເອງ. ຢາກ ທຳອິດຕ້ອງເລີ່ມຈາກຢາກຮູ້ເນາະ ຢາກຮູ້ ຢາກເຫັນ ຢາກຮຽນ ແລ້ວກໍເພື່ອທີ່ຈະພາເຮົາເອງຫັ້ນໄປໃຫ້ໄກໆຫັ້ນນະ. ເພາະວ່າຫຼາຍໆເທື່ອນີ້ນະ ເກືອບວ່າເປັນເປີເຊັນທີ່ສູງເນາະ ເກືອບວ່າ 100% ກໍໄດ້ ຜູ້ທີ່ວ່າປະສົບຜົນສຳເລັດສ່ວນໃຫຍ່ຈະເປັນຄົນທີ່ວ່າຜັກດັນຕົວເອງ ຕ້ອງມາຈາກຈິດໃຈເຮົາເອງນະ ເຮົາຢາກໄປໃຫ້ໄກ ເຮົາຢາກໄປໃຫ້ເຖິງ ແລ້ວກໍເຊື່ອເຮົາວ່າເຮົາເຮັດໄດ້ ແລ້ວເຮົາກໍຈຶ່ງຈະລົງມືເຮັດໃນການຮຽນຮູ້ ໃນການຊອກຫາ ໃນການເຮັດທຸກຢ່າງ. ໂດຍ ຂອງນ້ອງແມ່ນເລີ່ມຢາກຈາກຕົວເອງກ່ອນ. ແມ່ນ ໂອເຄ ນ້ອງນີ້ຢາກຝາກຫຍັງໄວໜຸ່ມ? ກໍຈະເສີມໃສ່ເອື້ອຍແກ້ວເນາະ ກໍຄືເອື້ອຍແກ້ວເວົ້າເລື່ອງຢາກ ອັນນັ້ນເປັນຈຸດເລີ່ມຕົ້ນ. ບັດນີ້ຕໍ່ມາກໍຄືເຮົາຢາກຢ່າງດຽວບໍ່ໄດ້ ເຮົາຕ້ອງ know how ເຮົາຕ້ອງຮູ້ວ່າເຮົາຊິເຮັດຈັ່ງໃດ. ກໍຄືເລີ່ມຕົ້ນແນະນຳເນາະ ສຳລັບນ້ອງໆນັກຮຽນຢູ່ ມ.ປາຍ ເລີ່ມຈາກການໄປເປັນອາສາສະໝັກກໍໄດ້ ຢູ່ໃສກໍໄດ້. ໂຕນີ້ນະ ມ.ປາຍ ມັນມີຄລັບ ມີກຸ່ມນັກຮຽນນັກສຶກສາເຂົ້າໄປໂລດ ຫຼືວ່າບໍ່ມີ ເຮົາໄປເປັນອາສາສະໝັກໃຫ້ກັບບັນດາອົງການ NGO ໂຕນີ້ເຮົາກໍຈະໄດ້ພັດທະນາທັກສະເລີ່ມຕົ້ນເລີຍ ເພາະວ່າອັນນີ້ເປັນສະກິລ ເປັນທັກສະ ຫຼືວ່າເປັນປະສົບການທີ່ວ່າສຳຄັນເນາະ ໃນການທີ່ເຮົາສະໝັກທຶນການສຶກສາ. ຄັນເຮົາບໍ່ເຄີຍມີ volunteer experience ເນາະ ເຮົາກໍຈະບໍ່ເປັນໂຕທັອບ. ເຮົາຕ້ອງມີ ເພາະວ່ານ້ອງເຄີຍຈັດການ ຄືນ້ອງເຄີຍ manage Y Series ເນາະ ກໍຫຼາຍໆຄົນກໍອາດຈະໄດ້ຍິນ. ຄືສິ່ງທີ່ເຮົາ look for ກໍຄືວ່າເຮົາຢາກເຫັນ leadership ໃນໂຕຂອງນ້ອງໆ ເລີ່ມຈາກເອື້ອຍແກ້ວເວົ້າກໍຄືຢາກ ແລ້ວຢາກ ແລ້ວເຈົ້າ evidence ກໍຄືຫຼັກຖານ ເຈົ້າເຄີຍໄປເປັນອາສາສະໝັກຢູ່ໃສບໍ່? ເຈົ້າເຄີຍເຮັດກິດຈະກຳ ຫຼືວ່າຄັນບໍ່ມີ ເຮົາເຮັດແລ້ວ ເຮົາກໍຄິດມາເອງກໍໄດ້ ເປັນ activity ຂອງໂຮງຮຽນກໍໄດ້. ແມ່ນ ກິດຈະກຳຂອງໂຮງຮຽນທີ່ເຈົ້າຢູ່ກໍໄດ້ວ່າ ແມ່ນ ໂອເຄ ຂ້ອຍເຄີຍເປັນ lead ເລື່ອງໂຕວາທີ ຂ້ອຍເຄີຍເປັນ lead ເລື່ອງເກັບຂີ້ເຫຍື້ອ ຂ້ອຍເຄີຍເປັນ lead ເລື່ອງສະແດງ ຂ້ອຍເຄີຍເປັນ lead ເລື່ອງນຳພາເຕັ້ນ ແມ່ນໄດ້ເບິດຕົວະ. ແມ່ນ ໄດ້ໝົດເລີຍ. ພຽງແຕ່ວ່າໃນໂຮງຮຽນ ຂ້ອຍນຳພາໝູ່ມາຊ້ອມເຕັ້ນ ແມ່ນ ສິລະປະໂຮງຮຽນກໍໄດ້ຕົວະ. ແມ່ນ ແລ້ວກໍທຸກໆເທື່ອບໍ່ຈຳເປັນຕ້ອງເປັນ lead ສະເໝີໄປ ພຽງແຕ່ແບບເຮົາ join in ໃນການໄປ volunteer ຂ້ອຍຊ່ວຍໃນການໄປເກັບຂີ້ເຫຍື້ອ ຫຼືໃນການເຮັດອີ່ຫຍັງນີ້ນະ ກໍເອີ້ນວ່າເປັນການອາສາ. ແມ່ນ ເຮົາເລີ່ມຕົ້ນຈາກການເຮັດສິ່ງນ້ອຍໆກ່ອນກໍໄດ້ ແມ່ນ ບໍ່ຈຳເປັນຕ້ອງໄປເປັນ lead ເລີຍ. ສະແດງວ່າຄັນເຂົາໄປສຳພາດເຈົ້າເນາະວ່າ ເຈົ້າເຮັດຫຍັງມາແດ່ ມີແຕ່ໄປຮຽນໜັງສືແລ້ວກໍມາເຮືອນ ຮຽນໜັງສືແລ້ວກໍມາເຮືອນ ອັນນັ້ນ fail. ແມ່ນ ທຶນບໍ່ໄດ້ແນ່ນອນ ຄັນເປັນຈັ່ງຊັ້ນບໍ່ໄດ້ເນາະ ເພາະວ່າ ພໍໄປຖາມໂລດເນາະ 100 ທັງ 100 ກໍຄື ແມ່ນ ຄົນທີ່ເຂົາເຈົ້າໄດ້ທຶນ ແມ່ນເຂົາເຈົ້າໄດ້ສະແດງໃຫ້ເຫັນການເປັນ leadership ຜູ້ນຳ ແລ້ວກໍຄືຜ່ານການເຮັດອາສາສະໝັກ ຄືເອື້ອຍແກ້ວເວົ້າວ່າ ເຮົາບໍ່ຈຳເປັນຕ້ອງໄປ lead ແຕ່ວ່າການທີ່ເຮົາເຂົ້າຮ່ວມເປັນສະມາຊິກຊີ້ ໂຕນີ້ກໍເປັນຕົ້ນທຶນຂອງເຮົາເລີຍແຫຼະ. ໂອເຄ ແລ້ວທັງສອງເພິ່ນກໍບອກໄວໜຸ່ມວ່າ ຖ້າໄວໜຸ່ມຜູ້ໃດຢາກເພິ່ງຕົວເອງ ຢາກກຸ້ມຕົວເອງ ຢາກມີທັກສະ ຢາກມີຄວາມໝັ້ນໃຈ ຄືໜຶ່ງຕ້ອງເລີ່ມຢາກກ່ອນ. ຢາກຕົວທີໜຶ່ງທີ່ແນ່ໆຄື ຢາກທີ່ຈະບໍ່ຢາກເປັນພາລະໃຫ້ພໍ່ກັບແມ່ກ່ອນ. ຢາກເພິ່ງຕົວເອງໃຫ້ມັນໄດ້ກ່ອນ. ເມື່ອຢາກເພິ່ງຕົວເອງມັນໄດ້ ໄລຍະທີ່ເຈົ້າເປັນໄວໜຸ່ມ ເວລາຮ່ຳຮຽນນະ ຢ່າສູ່ເອົາແຕ່ຄະແນນໃນເຈ້ຍ. ຈົ່ງເອົາຕົວເອງໄປເຂົ້າຮ່ວມກິດຈະກຳຂອງໂຮງຮຽນກ່ອນ. ໂຕ້ວາທີ ລະຄອນ ເກັບຂີ້ເຫຍື້ອ ງານກິລາສີ ກິລາຫຍັງຕ່າງໆ ເຂົ້າຮ່ວມ. ຖ້າມີເວລາພໍ ເພິ່ນສອງຄົນແນະນຳວ່າ ໃຫ້ໄປເປັນ volunteer ຢູ່ນອກ ເພາະມັນຈະໄດ້ໄປພົບກັບຄົນອື່ນ ແມ່ນ ຕ່າງບ້ານ ຕ່າງເມືອງ ຕ່າງຊຸມຊົນ ເຈົ້າຈະໄດ້ຮຽນຮູ້ວິທີປັບຕົວ. ໂອເຄ ຂອບໃຈນ້ອງທັງສອງຄົນຫຼາຍໆທີ່ມາແບ່ງປັນ. ໂອເຄ ແລະ ຖ້າຫາກວ່າຄລິບນີ້ມີປະໂຫຍດ ຝາກແຊຕໍ່ໄປໃຫ້ໄວໜຸ່ມທຸກໆຄົນໄດ້ແບ່ງປັນ. ໃຜຢາກຮູ້ຢາກຖາມຫຍັງວ່າເຮັດແນວໃດຊິໄດ້ຊິງທຶນ ຫຼື ໄປຮ່ວມຝຶກອົບຮົມຢູ່ຕ່າງປະເທດ ໄປຮຽນຕ່າງປະເທດ ແຊັດມາຢູ່ກ້ອງຄອມເມັນໄດ້ ເພື່ອນ້ອງເພິ່ນຈະໄດ້ຕອບ.